ສະບາຍດີເນາະ ມື້ນີ້ກໍຢູ່ກັບຂຽວແນວສັບອີກແລ້ວເນາະ ກັບໂກເບ SK 200 ເນາະ ກັບທີມງານກະປອກກະແປັກຄືເກົ່າມື້ນີ້. ຢາກຖ້າໂຊເຟີລົດຈົກເພິ່ນມາຢູ່. ມື້ນີ້ກະຢູ່ກັບຂຽວແນວສັບຄືເກົ່າເນາະ ງານຂຸດໜອງ. ອັນນີ້ເພິ່ນຊິຂຸດໜອງ ຂຸດໜອງເຮັດນັ້ນ ເຮັດກັບດັກປາເດ້ ແບບຍາມນ້ຳຖ້ວມເນາະ ຍາມນ້ຳຖ້ວມເດ້. ໂຊເຟີເພິ່ນມາ ໂຊເຟີມາ ຍາມນ້ຳຖ້ວມເພິ່ນໃຫ້ປາມາເຂົ້າຢູ່ນີ້ເນາະ. ໃສ່ແລ້ວນ້ຳມັນນະ ນ້ຳມັນນະ ເອົາ ບໍ່ໃສ່ນ້ຳມັນນະ ແຫຼະ. ໂອ້ ຍັງບໍ່? ເອົາ ຄືເຫັນລົດນ້ອຍເຂົ້າມາ ລົດນ້ອຍນະ. ເອົາ ບໍ່ໄດ້ນອນນີ້ນະຊະ. ໂອ້ ແມ່ນແລ້ວເວົ້າ. ຕິດຈັກແລ້ວບໍ່ແຕ່ເຊົ້າມານີ້ນະ? ໂອ້ ພໍດີເບິ່ງ ເບິ່ງກ່ອນ ເບິ່ງອາການລົດຈົກເພິ່ນກ່ອນ ເປັນຈັ່ງໃດ? ມັນເປັນປຶດ ປຶດ ປຶດນະ. ອີຫຍັງອັນນີ້ ໃສ່ຫຍັງນະ? ລີນບໍ່? ກະຕຸກຊື່ໆດອກ ກະຕຸກ 90. ເອີ ໂຕເພິ່ນເອົາມາໃຫ້ມື້ນັ້ນບໍ່? ເອີ ເພິ່ນຕື່ມລີນ ຖືໄວ້ ບໍ່ໄດ້ບົກໄດ້ລີນນະ. ໂອ້ ມັນຫາກຈະຕື່ມຊື່ໆ. ເອີ ຕື່ມ ມັນໂປ້ອອກ ຕື່ມໃຫ້ມັນຫຼາຍບໍ່? ຫາຍໃຈ ບໍ່ ມັນທັ່ງອອກທໍ່ຫາຍໃຈຫັ້ນນະ. ເອີ ເອົາ ຄືກັນ ແມ່ນແຕ່ວ່າ ທໍ່ໄຟໄດ້ຢູ່ນີ້ເນາະ ໄຟ. ແນວນ້ຳນີ້ໄປໃສ່ບໍ່? ບໍ່ໄດ້ອັດເລີຍບໍ່ ຝາໝໍ້ນ້ຳນີ້? ໃສ່ບໍ່? ເອົາເຫຼັກ ເອົາກະບັ້ງນີ້ໃສ່ເລີຍບໍ່? ໂອ້ຍ ທໍ່ນີ້ເນາະ ບັກສຸພັນເຮັດໃຫ້ນະ ບັກຫວຽດສຸພັນເຮັດໃຫ້ໄດ້ນະ 5,000 ບາດພຸ້ນ. ເອົາທໍ່ນີ້ໃສ່ໂລດເນາະ. ໂອ້ຍ ມັນດອກ ເອີ ວິທີໃດກໍຢ່າ ວ່າມັນໄດ້ລະພໍ. ເອີ ມັນໄດ້ລະພໍ ຕໍ່ມັນເຫຼັກເນາະ. ກໍບໍ່ໄດ້ບົກນີ້ນະ ເອີ ໜ້ອຍດຽວ. ຈັກຊ່ອງ ຫ້າບໍ່? ແຜງອິນເຕີນີ້ ເຫັນບໍ່? ບໍ່ ແຜງໄຮໂດຣລິກ. ບໍ່ຈຳເປັນແຢກກໍໄດ້ນ້ຳມັນ ມັນບໍ່ໄດ້ກ່ຽວກັບນ້ຳມັນ. ບໍ່ແຢກມັນ. ຊິເບິ່ງມັນເປັນຈັ່ງໃດ. ຕັ້ງແຕ່ເກົ່າເຮົາສີດຮ້ອນມັນກໍຂຶ້ນເລີຍ ບໍ່ສີດກໍໄປເຊັດແລ້ວເດີ. ຄັນເລັ່ງມັນຢູ່ໃສວະ? ນັ້ນແຫຼະຄັນເລັ່ງມັນ ໂຕລົງມານີ້ບໍ່? ເອີ ຕັດແອັດເລີຍເດີ. ເອີ ເອີ ເອົາເປີດດູບາດນີ້. ເອີ ຕິດເບິ່ງຫະ. ໂອ້ ອາການເປັນຈັ່ງຊີ້. ທີ່ມັນເລັ່ງຢູ່ນີ້. ອາການຍາມມື້ເຊົ້າເນາະ ເປັນແບບນີ້ເດີ. ຕ້ອງຊື້ຫຼາຍໆເທື່ອ. ມັນໃກ້ຊິຕິດແລ້ວນີ້ ແບບມື້ນັ້ນເນຍ. ຈັບ ນີ້ ຊິໄດ້ແລ້ວ. ໂອ້ ແພ້ໄດ້ສະຕາດເດ້ແບບນີ້. ແຕ່ວ່າມັນເປັນແບບນີ້ ຄ້າຍໆປ້ຳນ້ອຍ ອາການມັນລື່ນ ລື່ນ ລື່ນ. ກໍເລັ່ງນະຄັບ ບິດເອົາຢູ່ນັ້ນຫັ້ນບໍ? ບິດເອົາຢູ່ຫັ້ນ ໄດ້ຕົວນັ້ນມັນເຮັດເອງມັນບໍ? ໂອ້ ຈັກຮ້ອນແລ້ວຈັ່ງຕິດງ່າຍ ຕິດໄດ້. ເຈົ້າ ຄັນຈັກຮ້ອນ ບາງກາຍຈັກຮ້ອນແລ້ວມັນບໍ່ຕິດ ບໍ່ຕິດ ບໍ່ຕິດ ເຊັກແລ້ວ ບໍ່ແມ່ນນະ ບໍ່ແມ່ນຫົວສີດ ແຕ່ຕິດຄວັນຂາວອອກ. ຈັ່ງໃດມັນບໍ່ຄວັນ. ມື້ໜ້າລະລອງປົດປະກອບໂຕນັ້ນແຫຼະ ລອງເລັ່ງເອົາຢູ່ຫັ້ນ ໄດ້ບໍ່? ຕິດບໍ່? ເປັນຄືກັນ ຣຶດ ຣຶດນີ້ເດ້ ເຮົາໄປເລັ່ງຢູ່ພຸ້ນເດ້ ເປັນຄືກັນ. ຕ້ອງຊິກໃຫ້ມັນແກ່ຂຶ້ນໜ້ອຍໜຶ່ງ ຂ້ອຍວ່າເດ້ ເພາະຕົວນັ້ນມັນແລ່ນ ມັນຮ້ອນ ຄວັນຕົວນີ້ໝົດນີ້ ມັນຮ້ອນນີ້ເບິດ. ໂອ້ ແບບດຽວກັບລົດຂ້ອຍນີ້ ກຳລັງຕີໄວ້ແລ້ວຂາວ. ຈົກ ຈົກ ຈົກ. ພົບກັນກັບບັນຍາກາດລອບບ່າຍໆເນາະ ສືບຕໍ່ພາລະກິດຂຸດໜອງຄືເກົ່າ ຂັບທ່ຽວແນວສັບຄືເກົ່ານີ້ລະ ລອບບ່າຍໆມື້ນີ້. ກັບໂກເບຄັນເກົ່າແຫຼະເນາະ SK 200 ຊຸບເປີເອັກ ເປັນຊຸບເປີເອັກທຳມະດາເນາະ ບໍ່ແມ່ນ XM. ໂອ້ ບໍ່ໄດ້ນັບວ່າຈັກບ່ວງເຕັມນີ້ເນາະ ປະມານຫົກເຈັດບ່ວງວະ ປະມານຫົກເຈັດບ່ວງເຕັມເນາະ. ດຽວເຮົາມາທ່ຽວຕໍ່ໄປກ່ອນ ເບິ່ງ ຊິນັບລອງເບິ່ງວ່າມັນໄດ້ຈັກບ່ວງເຕັມ ຍັງບໍ່ໄດ້ນັບເບິ່ງຈັກເທື່ອເນາະ ມີແຕ່ໃສ່ເຕັມລະໄປ ເຕັມລະໄປ. ແຕ່ວ່າງານນີ້ຢາກແບກແດ່ຈັກໜ້ອຍໜຶ່ງ ບໍ່ແບກພັດລູກຄ້າເພິ່ນຢາກຕິໜ້ອຍໜຶ່ງ ທາງທ້າຍໜ້ອຍໜຶ່ງເດີ ໃສ່ທາງທ້າຍໜ້ອຍໜຶ່ງ ໃຫ້ມັນສັດສ່ວນຈັກໜ້ອຍໜຶ່ງ. ໂຍມ ນັ້ນລະ. ເອົາມານັບເບິ່ງເນາະ ກວ້າງ ໜຶ່ງບ່ວງ ໜຶ່ງບ່ວງ. ມານັບເບິ່ງນຳກັນວ່າມັນຊິໄດ້ຈັກບ່ວງເຕັມ ກັບໂກເບ SK 200 ຊຸບເປີເອັກ. ສອງບ່ວງ ບ່ວງທີສອງ ສາມ ສາມບ່ວງ. ໂອ້ ແຕ່ເຂດເພິ່ນແປງໃໝ່ນີ້ກໍຖືວ່າໄວດີຢູ່ເດ້ ແຕ່ເກົ່ານີ້ ໂອ້ ຊ້າຫຼາຍ ເພື່ອຊິໄດ້ບ່ວງໜຶ່ງນີ້ວ່າ ຈົນຢາກຫຼັບພຸ້ນແຫຼະ. ສີ່ບ່ວງ ສີ່ບ່ວງແລ້ວເນາະ. ຫ້າບ່ວງ ໂອ້ ຫ້າບ່ວງເຕັມໆ. ເອົາຫົກບ່ວງພໍດີເນາະ ຫົກບ່ວງ ຫົກບ່ວງ. ນີ້ ຫົກບ່ວງ ຫົກບ່ວງພໍດີເນາະ. ສຸດທ້າຍນີ້ກໍຊິໄດ້ຂໍຈົບຄລິບໄວ້ແຕ່ພຽງສ່ຳນີ້ເນາະ. ຈັ່ງໃດກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເພື່ອເຮັດຄລິບຕໍ່ໆໄປເນາະ. ສະບາຍດີເນາະ.